ແລ້ວເນາະ ພີ່ນ້ອງເນາະ ມາຖ່າຍຄລິບຕະຫຼອດຕະຫຼອດ ເຮັດເຮືອນໃຫ້ຈົນແລ້ວ ພີ່ນ້ອງເອີຍເນາະ. ແລ້ວກໍມີ FC ຄອມເມັນກັນເຂົ້າມາວ່າບໍ່ຢາກໃຫ້ທາງບ່າວບອດ ບ່າວໂອດີຖ່າຍຄລິບ ເພິ່ນວ່າເນາະ ໃນການຄອມເມັນ. ອັນນີ້ກໍບໍ່ຮູ້ວ່າໃຜເປັນໃຜ ພີ່ນ້ອງເອີຍເນາະ. ຖ້າເພິ່ນກໍເຮັດເຮືອນໃຫ້ຈົນແລ້ວ ເຮືອນຫຼັງໃຫຍ່ ຍັງເຫຼືອແຕ່ຂຶ້ນ ມາວ່າຊິຕໍ່ເກີຍອອກມາ ພໍດີທາງຜູ້ຫຼັກຜູ້ໃຫຍ່ເພິ່ນຍົກເລີກເນາະ ຍ້ອນມັນເກີດດຣາມາ. ອັນນີ້ແລ້ວພີ່ນ້ອງກໍຈັ່ງບໍ່ຢາກໃຫ້ມີການດຣາມາກັນເກີດຂຶ້ນເນາະ ພີ່ນ້ອງເນາະ. ທັງບ້ານທັງເຮືອນຂອງນາງແຕ ນີ້ກໍເຮືອນຂອງປ້າແກ້ວເນາະ. ທາງຜູ້ໃຫຍ່ເພິ່ນກໍຊິມາເຮັດໃຫ້ເຮືອນໃຫ້ປ້າແກ້ວຕໍ່ອີກ ພີ່ນ້ອງເນາະ. ບາງຄົນກໍວ່າເພິ່ນໃຈບໍ່ສະປອດ ກະຈັກຊ່ຳໃດ ພີ່ນ້ອງເນາະ. ເພິ່ນກໍເຮັດເຮືອນຫຼາຍໆຫຼັງແລ້ວ ທີ່ຜ່ານມາເພິ່ນກໍເຮັດມາຫຼາຍຫຼັງຢູ່ ຈົນເພິ່ນວາງແຜນວ່າຊິເຮັດຫຼັງນີ້ຍັງບໍ່ແລ້ວ ເພິ່ນກໍຍັງວາງແຜນວ່າຊິເຮັດຫຼັງນີ້ຕໍ່ເນາະ ພີ່ນ້ອງເນາະ. ກໍພະຍາຍາມແບບຄອມເມັນດີໆແດ່ເດີ ພີ່ນ້ອງເນາະ. ເຖິງບ່າວວຽງຊິບໍ່ໄດ້ເຂົ້າມາຄູ່ມື້ ກໍຢ້ານວ່າ FC ດ່າ ພີ່ນ້ອງເອີຍເນາະ. ກໍຢ່າຫ້າມບ່າວວຽງເດີ ພີ່ນ້ອງເດີ ໃຫ້ຖ່າຍນຳແດ່ເດີ ເວົ້າໃຫ້ FC ຮ້າຍອີກກ່ອນ ພີ່ນ້ອງເອີຍເນາະ. ເບິ່ງນຳກັນ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງເອີຍ. ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ຍັງຢູ່ອັນບ້ານເຮືອນຂອງນາງແຕຄືເກົ່າ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າຕອນນີ້ເພິ່ນຢຸດສ້າງ ເວົ້າງ່າຍໆຊະເນາະ ແຕ່ກະຊິມີການເຂົ້າມາສ້າງເຂົ້າມາເພີ່ມເຕີມເນາະ. ກໍຄືວ່າທາງບ່າວແອນເພິ່ນໄດ້ເປັນສະພານບຸນ ທາງຜູ້ຫຼັກຜູ້ໃຫຍ່ເພິ່ນຈະມຸງຫຼັງຄາໃຫ້ ແລ້ວກໍເຮັດຫຼັງຄາແລ້ວ ແລ້ວອາດຈະມີການເພີ່ມເຕີມຫຍັງຕໍ່ນີ້ ເຮົາກໍຍັງບໍ່ຮູ້ ອາດຄິດວ່າອາດຈະມີຢູ່ດອກ ພີ່ນ້ອງເອີຍເນາະ ອາດຈະມີຢູ່ດອກ ພີ່ນ້ອງເອີຍເນາະ. ແຕ່ສຳລັບທີ່ທາງຜູ້ໃຫຍ່ ຫຼືວ່າທາງເອື້ອຍເພິ່ນ ຜູ້ເພິ່ນຍົກເລີກນີ້ກະ ເພິ່ນກະເບິດເງິນນຳຫຼາຍແລ້ວ ພີ່ນ້ອງ ຄືເຮັດບ້ານນາງແຕນີ້ ເພິ່ນກະເບິດເງິນນຳຫຼາຍເຕີບແລ້ວ ແຕ່ມັນເກີດດຣາມາຂຶ້ນມາຫຼາຍເນາະ ແລ້ວເພິ່ນກະເລີຍຢ່າ ກະມັນເປັນສິດຂອງເພິ່ນ. ຖືວ່າສຳລັບເຮົານີ້ກະຖືວ່າເພິ່ນເຮັດໃຫ້ບ້ານເຮືອນໃຫຍ່ນີ້ກະຄືວ່າດີພໍສົມຄວນນະ ຫຼາຍເຕີບ ພີ່ນ້ອງເນາະ. ແຕ່ກະໄດ້ຍິນຂ່າວວ່າທາງບ່າວຈິດບ່າວຫຍັງເນາະ ເພິ່ນຈະມີການເຂົ້າໄຟຟ້າເນາະ ມີການເຂົ້າໄຟຟ້າ ແລ້ວກະເຈາະນ້ຳເຈາະຫຍັງ. ອັນນີ້ກະເຮົາກະໄດ້ຍິນມາຄືກັນ ພີ່ນ້ອງເອີຍ. ບ່າວວຽງເອງກະບໍ່ໄດ້ຄຸຍກັບທາງບ່າວຈິດເນາະ ເພາະວ່າໄດ້ຍິນທາງອັນບ່າວແອນກັບບ່າວບອດເພິ່ນເວົ້າມື້ເຊົ້ານີ້ແຫຼະ ເພາະວ່າເພິ່ນໂທມາຖາມເລື່ອງລາວ ເພາະວ່າທາງບ່າວແອນກັບບ່າວບອດເພິ່ນເຂົ້າມາຖ່າຍຢູ່ນີ້ຄູ່ມື້ຢູ່ແລ້ວຫັ້ນນະ ກະເລີຍຍັງບໍ່ໄດ້ເມືອ ເພາະວ່າມັນມານັ່ງຖ່າຍຢູ່ນີ້ກະທາງເຈົ້າຂອງເຮືອນບໍ່ຢູ່ ມື້ນີ້ກະທາງປ້າແກ້ວກະບໍ່ຢູ່ ກະພາກັນຖ່າຍລ່ອນໆແລ່ນໆຢູ່ນີ້ ພີ່ນ້ອງເອີຍເນາະ. ສ່ວນ FC ຫຼາຍໆຄົນ ທີ່ວ່າຄອຍເບິ່ງຄອຍຊົມ ກະຕິດຕາມເບິ່ງວ່າຈະແລ້ວສົມບູນຫຼືບໍ່ແລ້ວເນາະ ພີ່ນ້ອງເນາະ. ຖ້າຜູ້ໃຫຍ່ເພິ່ນເຮັດໃຫ້ແລ້ວເນາະ ຖ້າຜູ້ໃຫຍ່ເພິ່ນເຮັດໃຫ້ແລ້ວ ຖ້ານ້ອງເພິ່ນຂະຫຍັນເນາະ ເຖິງຊິແຂ້ງຂາຫັກ ເຮັດການເຮັດງານບໍ່ໄດ້ ກະຖ້ານ້ອງເພິ່ນມີຄວາມຂະຫຍັນ ຫຼືວ່າເຮັດຫັ້ນເຮັດນີ້ ປູກຜັກປູກຫຍັງຢູ່ນຳບ້ານນຳເຮືອນ ມີນ້ຳມີໃນ ສົມມຸດວ່າເນາະ ເພິ່ນເຈາະນ້ຳເຈາະໃນໃຫ້ ລົງໄຟລົງຫຍັງໃຫ້ ຊື້ສາຍນ້ຳໃຫ້ ກະອາດຈະຢູ່ລ້ຽງຕົວເອງໄດ້ແຫຼະ ພີ່ນ້ອງ ເພາະວ່າພື້ນທີ່ມັນກະຍັງກວ້າງເຕີບເດ້ ພື້ນທີ່ກະຍັງກວ້າງເຕີບເນາະ ກະແຕ່ຄົນອື່ນຍັງຢູ່ໄດ້ຫັ້ນນະ ແຕ່ເຮົາ ຖ້າເຮົາລຸ ມັນກະແນວໃດກະຢູ່ໄດ້ຫັ້ນນະ ຢູ່ບ້ານເຈົ້າຂອງ ແນວໃດກະຊິເຂົ້າໄປຣີວິວທາງບ້ານທາງເຮືອນເພິ່ນເນາະ ກະງາມເດ້ ທາງຜູ້ໃຫຍ່ເພິ່ນເຮັດໃຫ້ນີ້ກະງາມ ໃສ່ຝາໄມ້ເຊີລາ ບໍ່ຕ້ອງຢ້ານວ່າປວກກິນ ພີ່ນ້ອງເອີຍເນາະ. ນັບແຕ່ແປ້ນເຮືອນເພິ່ນກະທາສີໃຫ້ເບິດເລີຍເນາະ ນັບຕັ້ງແຕ່ແປ້ນເຮືອນເພິ່ນກະທາສີໃຫ້ເບິດເລີຍ ເສົາເຮືອນເພິ່ນກະທາສີໃຫ້ ໂຕເພິ່ນກໍ່ອອກມານີ້ກະ ເພິ່ນກະຍັງຊິທາຢູ່ບໍ່ຈັກ ເຮົາກະຍັງບໍ່ຮູ້ນຳໂຕນີ້ກະ ພີ່ນ້ອງເອີຍເນາະ. ຈັ່ງໃດກະເບິ່ງຊົມນຳກັນ ພີ່ນ້ອງເອີຍ ໄປ. ໂອ້ ທາງບ່າວຄຳໄພວົງໆຢູ່ເທິງພຸ້ນ ພີ່ນ້ອງເອີຍ ໄປຣີວິວເບິ່ງ ໃຫ້ລາວຣີວິວກໍແລ້ວກ່ອນ ບ່າວວຽງຊິເຂົ້າໄປ. ນີ້ພີ່ນ້ອງ ກັບເຂົ້າມາຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງ ແລ້ວຊິເອົາລົດເຂົ້າມາໄວ້ທາງຮົ່ມກ່ອນ ພີ່ນ້ອງເອີຍເນາະ ເພາະວ່າ ມີແຕ່ວ່າແບບນີ້ເນາະ ເຂົາເຈົ້າເຂົ້າມາຖ່າຍແຕ່ລະມື້ ເຂົາເຈົ້າມາຖ່າຍເຮືອນຊື່ໆນີ້ແຫຼະ ພີ່ນ້ອງ FC ບ່າວວຽງເອງກໍມາກໍບໍ່ໄດ້ນັ້ນຫຍັງ ເພາະວ່າມັນກໍບໍ່ຮູ້ຄືກັນຄັບ ບົກງານ ດຽວຖ້າປ້າແກ້ວມາແລ້ວຈັ່ງຊິຖ່າຍປ້າແກ້ວອີກຄລິບໜຶ່ງ. ມື້ນີ້ບໍ່ໄດ້ອອກໄປທາງໃດ ມັນຮ້ອນ ມັນຮ້ອນແຮງ ວ່າເພິ່ນທາສີເນາະ ທາສີມີຫຍັງແລ້ວ ແລ້ວກໍແລ້ວ ອັນນັ້ນໄມ້ນະ ຄືຊິເປັນກອງໄມ້ຂອງປ້າແກ້ວ ເຮືອນປ້າແກ້ວ ພີ່ນ້ອງເອີຍເນາະ. ວ່າຫ້ອງນ້ຳຫ້ອງຫຍັງປ້າແກ້ວລາວໄປ ລາວອາດຈະໄປດົນຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າລາວລັອກເຮືອນລາວໄວ້. ບ່າວວຽງຍັງບໍ່ເຄີຍແບບ ເຄີຍຖ່າຍເທື່ອໜຶ່ງຕັ້ງແຕ່ຕະກີ້ພຸ້ນ ພີ່ນ້ອງເອີຍ ຕັ້ງແຕ່ດົນໆພຸ້ນແຫຼະ ຖ່າຍປ້າແກ້ວນີ້ ຕັ້ງແຕ່ນັ້ນເຂົ້າມາກັບບ່າວດີ ຕອນນະ ດົນເຕີບເນາະ ຕັ້ງແຕ່ຊ່ວງກ່ອນບ່າວດີເຮັດຫ້ອງນ້ຳເນາະ ຕອນນະ. ອັນນີ້ຄືວ່າເພິ່ນເຮັດເຮືອນງາມໃຫ້ແລ້ວ ຂໍແຄ່ວ່ານ້ອງແຕຈະດູແລໄດ້ຫຼືບໍ່ໄດ້ຫັ້ນແຫຼະ ພີ່ນ້ອງເອີຍເນາະ. ງາມຮຽບຮ້ອຍແລ້ວ ພີ່ນ້ອງເອີຍ ຄິດເບິ່ງ ອັນນີ້ເພິ່ນກໍໃສ່ຕິດຂອບຕິດຫຍັງໄວ້ໃຫ້ຮຽບຮ້ອຍ ທາສີ ຢູ່ເຢັນ ເຂົ້າມາຫ້ອງ ແຕ່ວ່າຫ້ອງນີ້ເພິ່ນຊິໃສ່ໜ້າຕ່າງອັນໜຶ່ງ ພີ່ນ້ອງເນາະ ທາງຫຼັງນີ້ ໜ້າຕ່າງອັນໜຶ່ງ. ໄມ້ເຊື້ອລາ ລໍແຕ່ວ່ານັ້ນ ກະດີແລ້ວ ພີ່ນ້ອງເອີຍເນາະ ມີຜູ້ໃຫຍ່ຊົດຊ່ວຍກັນເຂົ້າມາຫຼາຍຄົນເນາະ ມັນຈັ່ງແລ້ວ ມັນຈັ່ງບໍ່ເກີດດຣາມາ. ຄັນມັນເກີດດຣາມາຂຶ້ນມາແຫຼະ ມັນບໍ່ຄັກ ມັນບໍ່ງາມ ບາງຄົນກະວ່າແນວນັ້ນ ບາງຄົນກະວ່າແນວນີ້. ແຕ່ວ່າເຂົາເຈົ້າໄປຫາເຮັດວຽກເຮັດງານໃນແຖວນີ້ ພີ່ນ້ອງເນາະ ບໍ່ໄດ້ມີຄົນນະ ຂະໜາດຢູ່ທາງເຮືອນເອື້ອຍນາງກໍບໍ່ໄດ້ມີຄົນ ສະໝ້ອຍຢູ່. ຄືອັນລຸງວັນໄຊນີ້ກໍໄດ້ຍິນທາງບ່າວບອດວ່າ ເຫັນວ່າໄປຫາຂໍເຂົ້າ ຫາຂໍເຂົ້າກິນວ່າເນາະ ພີ່ນ້ອງ ເຂົ້າເບິດ ເພາະວ່າບໍ່ໄດ້ມີອັນ FC ບໍ່ໄດ້ມີຄົນຖ່າຍລາວດົນເຕີບແລ້ວ ເພາະວ່າຕອນນັ້ນມັນມີດຣາມາຄືກັນ ຂອງລຸງວັນໄຊນີ້ກະ ເມຍລາວຮ້າຍທາງບ່າວຈອຍ ເວົ້າມົ້ວໄປທົ່ວທີບ ແລ້ວກໍເລີຍເກີດດຣາມາຂຶ້ນມາ. ບັນດອກບັນໄດນີ້ເພິ່ນທາສີເບິດ ພີ່ນ້ອງເອີຍເນາະ. ສີນີ້ກໍຊິເບິດຫຼາຍປຸກເຕີບ ເບິ່ງ ເບິດຫຼາຍປ໋ອງເຕີບ. ດິນບລັອກນີ້ ເພິ່ນຊື້ມາ ເພິ່ນຊິກໍ່ຫ້ອງຄົວບໍ່ ຄືແນວໃດເນາະ ຫຼືເພິ່ນມາກໍ່ໂຕນີ້ ຊື້ມາເຮັດບັນໄດແຫຼະ ຫຼືໃດເພິ່ນຊິກໍ່ຫ້ອງຄົວບໍ່ ຄືແນວໃດ ເຮົາກໍບໍ່ຮູ້ນຳລາຍລະອຽດ. ວົງກອບວົງກົບ ເປັນໄມ້ເປັນຫຍັງນີ້ເນາະ ພີ່ນ້ອງ. ອັນນີ້ບ່າວວຽງຊິຖ່າຍໄປຊື່ ບ່າວວຽງຊິບໍ່ເວົ້າຫຍັງຫຼາຍ ເພາະວ່າຢ້ານມີການເຂົ້າໃຈຜິດກັນ FC ເນາະ ເພາະວ່າເຮົາບໍ່ໄດ້ເຂົ້າມາທາງນີ້ຕະຫຼອດຫັ້ນນະ ບໍ່ໄດ້ເຂົ້າມາທາງນີ້ຕະຫຼອດ ແລ້ວກະສັງກະສີນຳຫັ້ນມັນກໍເຫຼືອ. ບ່າວບອດກໍເມືອໄປແລ້ວ ບ່າວບອດກໍໄປແລ້ວ ຍັງເຫຼືອແຕ່ບ່າວກຳໄພກໍກຳລັງຊິເມືອ ຍັງບ່າວແອນນັ່ງຢູ່ໃນ. ຖ້າເບິ່ງເຮືອນປ້າແກ້ວນີ້ ຊິເປັນລັກສະນະໃດເນາະ ພຽງເນາະ ທາງເອື້ອຍຈູລີເພິ່ນຊິເຮັດເຮືອນປ້າແກ້ວນີ້ ແຕ່ວ່າຊິເປັນອັນເຮືອນແບບສອງຊັ້ນ ແຕ່ວ່າເສົາຕໍ່ນະພີ່ນ້ອງ ເພາະວ່າໂຕນີ້ມັນເປັນເສົານ້ອຍເດ້ ດຽວເພິ່ນຈະໄວ້ຕໍ່ທາງເທິງມັນໂຕນີ້ເນາະ ເພິ່ນຍັງລຽງໄວ້ຢູ່ ໂຕນີ້ນະ. ເວົ້າງ່າຍໆກໍແບບຄ້າຍໆແບບພວກເສົາຊິກແຊັກອັນນັ້ນ. ພາະວ່າແຖວນີ້ນະ ກໍເຂົາເຈົ້າຊິບໍ່ຄ່ອຍປູກຫຍັງນີ້ ມັນຊິຍາກນຳນ້ຳ ຄືທາງປ້າແກ້ວນີ້ກະລາວບໍ່ມີນ້ຳນີ້ ອາໄສນ້ຳກອກໂຕນີ້ກະ ກອກທີ່ນັ້ນນະຊື່. ເມືອແລ້ວບໍ່ນະ? ວ່າຕອນນີ້ຊ່າງເພິ່ນກໍຢຸດໄປຫຼາຍມື້ແລ້ວພີ່ນ້ອງເອີຍເນາະ ຊ່າງເພິ່ນກໍຢຸດໄປຫຼາຍມື້ແລ້ວ ກະເພິ່ນບໍ່ໄດ້ມາ ເພາະວ່າທາງປ້າວອນອັນເສຍຊີວິດເນາະ ທາງອັນເມຍຂອງຊ່າງຫັ້ນແຫຼະ ທີ່ວ່າທາງເອື້ອຍຈູດີເພິ່ນສ້າງເຮືອນໃຫ້ເນາະ ພີ່ນ້ອງເນາະ. ມືດອີ່ຫຼີ ໂທລະສັບຄົນມັນແຮງມືດຢູ່ແລ້ວພີ່ນ້ອງເນາະ. ເບິ່ງຫັນມຸມກ່ອນ. ເຂົ້າມາຖ່າຍທາງນີ້ແຫຼະພີ່ນ້ອງເອີຍເນາະ ມັນໃກ້ແດ່ ເຮົາກໍບໍ່ໄດ້ໄປທາງໄກ ຄ່ານ້ຳເມືອກນ້ຳມັນມັນກໍແພງ ການເດີນໄປເດີນມາເດີນທາງ ຄ່ອນຂ້າງລຳບາກໃນຊ່ວງນີ້ນະ. ຫາກຄືອັນມື້ເຊົ້ານີ້ກັບມາ ມື້ເຊົ້ານີ້ມັນກໍນ້ຳມັນກໍເລີ່ມລົດລົງ ລົດລົງກໍເປັນຂ່າວດີໜ້ອຍໜຶ່ງ ຄັນມັນຊິບໍ່ຂຶ້ນອີກພີ່ນ້ອງເອີຍເນາະ. ມື້ເຊົ້ານີ້ລົດລົງ 1000 1000 ກີບ ມັນລົດ. ງຽບອີ່ຫຼີພີ່ນ້ອງເອີຍເນາະ ງຽບອີ່ຫຼີ ເພາະວ່າມັນບໍ່ມີອັນນັ້ນເດ້. ດີແລ້ວພີ່ນ້ອງເອີຍເນາະ ໄລ່ຊ່ຳນີ້ນີ້ກໍຖືວ່າງາມ ເຮັດຖຽງໄຮ່ຖຽງນາເຮົາ ສົມມຸດວ່າເຮົາຢູ່ ມີເງິນມີຫຍັງ ສົມມຸດວ່າບ່າວວຽງອອກໄປຢູ່ໄຮ່ຢູ່ນາ ກໍຊິເຮັດແບບນີ້ແຫຼະພີ່ນ້ອງ ເຮັດສອງຊັ້ນແບບນີ້ແຫຼະ ເຮົາໄດ້ຢູ່ຂ້າງລ່າງມັນນຳ ເຮັດນັ່ງເຢັນແບບ ເຮັດງ່າຍໆວ່າ ເຮັດເປັນບ້ານສວນນະ ເຮັດໄວ້ໃຫ້ລູກ ຕໍ່ໄປໃນອະນາຄົດ ສົມມຸດວ່າເຮົາມີເງິນມີຫຍັງ ເຮັດແບບນີ້ຖືວ່າເໝາະເຈາະແຮງ. ບັດຍາມເຮົາແບບນີ້ ເຮົາກ່ຽວເຂົ້າກ່ຽວຫຍັງ ເຮົາເອົາເຂົ້າເຂົ້າໄປເກັບໄວ້ໃຕ້ຕາລ່າງນີ້ ໂອ້ຍ ຖືວ່າຄັກເລີຍນີ້. ແຕ່ວ່າອັນໂຕເພິ່ນເຮັດຫ້ອງຄົວນີ້ ຕາມໂປຣແກຣມເພິ່ນວາງໄວ້ນີ້ ເພິ່ນກໍຊິເຮັດໃຫຍ່ຢູ່ພີ່ນ້ອງເອີຍເນາະ ເຮັດໃຫຍ່ຢູ່ ຕາມໂປຣແກຣມເພິ່ນວາງໄວ້ນີ້ ກວ້າງເຕີບເລີຍ ໂຕເພິ່ນກໍ່ອອກມານີ້. ທາງນ້ຳ ຖ້າວ່າເພິ່ນນັ້ນ ເຈາະນ້ຳນີ້ກໍ ພວກແກ່ນ້ຳນີ້ກໍຕ້ອງມີຄົນແກ່ນ້ຳມາອີກໄດ໋ນີ້ ເພາະວ່ານ້ຳແຖວນີ້ມັນບໍ່ມີຢູ່ແລ້ວພີ່ນ້ອງເນາະ ຕ້ອງໄດ້ຊື້ນ້ຳມາອີກ. ມື້ນີ້ບໍ່ໄດ້ຂຶ້ນໄປທາງພຸ້ນພີ່ນ້ອງເນາະ ບໍ່ໄດ້ຂຶ້ນໄປທາງເຮືອນຕູ້ໂສມຕູ້ຫຍັງດອກ ເພາະວ່າຂຶ້ນໄປຖ່າຍ FC ກະ ດຽວເຮົາຍັງບໍ່ເຮັດຫັ້ນເຮັດນີ້ FC ກະລາມາເຂົ້າມາອີກ ວ່າໄປຖ່າຍ ຂະໜາດຖ່າຍໜໍ່ໄມ້ເພິ່ນຊື່ກໍຍັງ FC ເວົ້າ ໄວ້ໃຫ້ຜູ້ເຈົ້າເພິ່ນກິນແດ່ເດີ ເພິ່ນວ່າເນາະ. ທີ່ຈິງບ່າວວຽງເອົາມາເທື່ອດຽວໜຶ່ງ ໜໍ່ໄມ້ເຮືອນຕູ້ໂສມ ໝາກກ້ວຍນີ້ມັນຖືກແດດ ມັນຢາກຄ້າຍໆໝາກກ້ວຍສຸກ ທີ່ຈິງມັນຍັງບໍ່ໄດ້ສຸກເດ້. ປາ ໂຫດນະດິ ນີ້ຫີນແຮ່ເນາະ ແຮ່ຊາຍທີ່ບັນເດືອເພິ່ນເທກະລາງ ຮ້ອນແທ້. ວ່າຢູ່ໃສມື້ນີ້ກະໜັກໜ່ວງເຕີບພໍສົມຄວນ ຮ້ອນແບບບໍ່ມີລົມ ຄືວ່າຝົນຕົກຢູ່ເຊໂນ ບັດມາພີ້ຄືຮ້ອນແທ້ເນາະ ແດດແຫມແຮງອະດິ. ເພື່ອຊິອັນນັ້ນ ມາແຕ່ລະມື້ນະ ໄປຖ່າຍຫຍັງບໍ່ເຫັນ ຂ້ອຍຖາມ ຂໍຖາມເຈົ້າແດ່. ໂອ້ຍ ສະບາຍດີ. ມາແຕ່ລະມື້ກະນີ້ແຫຼະ ເຮົາກະອັບເດດເຮືອນນີ້ແຫຼະ ເພາະວ່າທາງຊ່າງເພິ່ນກະຢຸດເດ້. ເພິ່ນຢຸດຈັກມື້ແລ້ວຊ່າງ? ວັນທີ 13. ຕັ້ງແຕ່ປ້າວອນເສຍບໍ່? 12. ກ່ອນ ແຕ່ວັນທີ 12 ພຸ້ນ. ອໍ ແບບວ່າລາວປ່ວຍແລ້ວກໍຢຸດເລີຍ. ກໍຄືຄວາມໝາຍທີ່ຢຸດນະ ແບບວ່າພັກຜ່ອນວ່າ ພັກຜ່ອນ ແລ້ວທີນີ້ກໍທາງປ້າວອນພັດເຈັບໄຂ້ຫັ້ນແຫຼະ. ແລ້ວກໍຈົນເພິ່ນເສຍຫັ້ນແຫຼະ. ແລ້ວທີນີ້ທາງພໍ່ຊ່າງລາວກໍຍັງບໍ່ຮູ້ວ່າຊິມາມື້ໃດຫັ້ນນະ. ໂອ້ ກໍຄືມື້ນີ້ກໍບ່າວແອນກໍນີ້ແຫຼະ ຈະມາອະທິບາຍເລື່ອງຂຶ້ນໂຄງຫຼັງຄາ. ທີແລກໆນະວ່າເງິນນະ 5 ລ້ານນະ ເຮັດຊັບທຸກຢ່າງ. ແລ້ວທີນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ ອັນໃດ 5 ລ້ານເຮັດແລ້ວທຸກຢ່າງ? 5 ລ້ານນີ້ກໍຄືອັນນີ້ເດ້ ໂຕອັນເກີຍທີ່ເຮືອນຄົວນີ້ແຫຼະ. ຫ້ອງຄົວແບບລວມທັງເທພື້ນເທຫຍັງເລີຍບໍ່? ທັງເຮັດຫ້ອງແລ້ວຮຽບຮ້ອຍ. ອໍ ແບບແລ້ວສົມບູນນະເນາະ. ແລ້ວສົມບູນນະ 5 ລ້ານ. 5 ລ້ານ ແລ້ວທີນີ້ນະມັນເປັນອັນ ແຕ່ກ່ອນນະ ເອື້ອຍຈູລີເພິ່ນແບບວ່າເຄີຍສ້າງເຮືອນໃຫ້ພໍ່ລຸງ ໂຕນີ້ແຫຼະ ລາວກໍແບບວ່າເກງໃຈທາງເອື້ອຍລາວຫັ້ນນະ. ລາວກໍເລີຍວ່າເອົາ ທາງເອື້ອຍລາວເວົ້າສ່ຳໃດລາວກໍຕົກລົງເຮັດຫັ້ນນະ. ແລ້ວທີນີ້ມີຜູ້ຫຼັກຜູ້ໃຫຍ່ຄົນອື່ນມາປະສານງານຕໍ່ ບ່າວແອນກໍເລີຍວ່າຊິມາເຄຍໃຫ້ມັນຂາດກັບໂຕນັ້ນ ເພາະວ່າທີແລກໆ ເພາະວ່າເພິ່ນເຮັດທີລະຂັ້ນທີລະຕອນຫັ້ນນະ. ເພິ່ນຊິຖາມວ່າມຸງຊື່ໆນະ ຊິເອົາເທົ່າໃດຫັ້ນນະ. ທາງຜູ້ໃຫຍ່ເພິ່ນນະຊິມຸງລ້າໆກ່ອນ. ແມ່ນ. ໂອ້ ມຸງກ່ອນ ແລ້ວກະເພິ່ນຊິຄ່ອຍເຮັດທະຍອຍ ທະຍອຍ ທະຍອຍໄປຫັ້ນນະ. ເພິ່ນກໍເລີຍວ່າຢາກມຸງກ່ອນ ບາງທີມີຜູ້ໃຫຍ່ທ່ານອື່ນສົມທົບເຂົ້າມາ ຫຼາຍໆຄົນ ຄືເຮົາມາຖ່າຍນຳກັນນີ້ແຫຼະ. ເຮົາກໍ ທາງເຈົ້າມີບລັອກ ທາງນັ້ນມີປູນຫັ້ນນະ ເຮົາກໍຄ່ອຍໆເຮັດໄປນຳກັນ. ແບບນີ້ ບາງເທື່ອບາງທີມັນເກີດດຣາມາ ເກີດນູ່ນເວົ້ານູ່ນເວົ້ານີ້ມາຫຼາຍ ບາງຄົນເພິ່ນກະລຸ້ນເບິ່ງວ່າມັນຈະສຳເລັດຫຼືບໍ່ສຳເລັດ. ແລ້ວບັດນີ້ບາງເທື່ອເພິ່ນຊ່ອຍໄປຢ່າງນີ້ ສົມມຸດວ່າມີຜູ້ໃຫຍ່ທ່ານອື່ນເຂົ້າມາອີກ ເພິ່ນກະໃຫ້ປະສານຕໍ່ໄປອີກ. ແມ່ນ ແຕ່ລະຄົມລາຄາກໍລົມກັນໃໝ່. ແມ່ນ ລາຄານີ້ເຮົາກໍຄ່ອຍຄຸຍກັນ. ປະມານ ຫາກແຕ່ວ່າຄຳວ່າມີແບບເມັດເສັດເຂົ້າມາບາດດຽວນີ້ແມ່ນຄ່າສ້າງນະ 5 ລ້ານ ທີ່ວ່າ 5 ລ້ານ 5 ລ້ານ 5 ລ້ານນີ້ແມ່ນແລ້ວເບິດ ແລ້ວເບິດ ທັງເທພື້ນເທຫຍັງ. ອ້າວ ຄືຜູ້ໃຫຍ່ແຕ່ກ່ອນໂຕນີ້ ແຕ່ວ່າເຮົາ ສົມມຸດວ່າເຮົາໄປຈ້າງຊ່າງອື່ນນີ້ ສົມມຸດວ່າອັນເຂົາຊິເວົ້າຫຼາຍກໍເຮົາກໍບໍ່ຮູ້ເນາະ. ແມ່ນ ເຮົາກໍບໍ່ຮູ້ ຫຼືວ່າເຂົາຊິເອົາຖືກກວ່ານີ້ກໍເຮົາກໍບໍ່ຮູ້ເນາະ. ແມ່ນ ຫຼືວ່າທາງພໍ່ລຸງນີ້ເພິ່ນເກງໃຈທາງເອື້ອຍຈູລີບໍ່ ເພິ່ນຈະເອົາ 5 ລ້ານ ໂຕນີ້ເຮົາກໍບໍ່ຮູ້ຫັ້ນນະ. ຫຼືວ່າຜູ້ຫຼັກຜູ້ໃຫຍ່ທ່ານອື່ນເຂົ້າມາແລ້ວເພິ່ນຊິປ່ຽນບໍ່ ເຮົາກໍຍັງບໍ່ຈັກໂຕນີ້ ຍັງບໍ່ຈັກນຳເພິ່ນເນາະ. ແມ່ນ ເພິ່ນກໍໃຫ້ໄປຄຸຍຢູ່ ກໍພໍດີວ່າຈະໃຫ້ບ່າວບອດໄປປະສານງານກັບ ອ້າຍລາວອີກ ອ້າຍລາວ ເພາະວ່າອ້າຍລາວເປັນຊ່າງກັບພໍ່ລຸງ. ຫັ້ນນະ ປະມານນີ້ແຫຼະ. ເຮົາກໍເລີຍກະຍັງສະຫຼຸບບໍ່ໄດ້ວ່າເພິ່ນຊິເອົາເທົ່າໃດຫັ້ນນະ. ແຕ່ທີ່ແນ່ໆນີ້ ບາງທີກະມື້ອື່ນນີ້ໜ້າຈະໄດ້ຊື້ເຂົ້າມາບໍ່ ຫຼືວ່າຈັ່ງໃດ ຫຼືວ່າຄຸຍເລື່ອງ ເພິ່ນ ຜູ້ໃຫຍ່ເພິ່ນ ລົງໂຕບໍ່? ລໍໃຫ້ຄຸຍຊ່າງກ່ອນບໍ່? ແມ່ນໆ ຄຸຍຊ່າງ ເພາະວ່າເພິ່ນກໍຊິຮູ້ແບບວ່າຝາກເງິນມາສ່ຳໃດສ່ຳໃດເດ້ເນາະ. ແມ່ນໆ ຄຸຍຄ່າຊ່າງ ແລ້ວກະເພິ່ນຈະຮູ້ວ່າຊ່າງຊິມາເຮັດມື້ໃດ. ຄືທີແລກເຮົາກໍຍັງໃຫ້ຄຳຕອບບໍ່ໄດ້ເດ້ວ່າຊ່າງຊິມາມື້ໃດ ຫຼືວ່າຊິເສັດສັບງານໂຕນັ້ນບໍ່ ກິນທານນຳທາງນັ້ນ ຫຼືວ່າແຈກທາງນັ້ນແລ້ວບໍ່. ບາງເທື່ອບາງທີກໍລາວອາດຈະວຽກເນາະ. ແມ່ນໆ ເພາະວ່າເມຍເພິ່ງເສຍມາຫຍັງໄປ ໄດ້ເຮັດແລ່ນວຽກແລ່ນງານທາງນັ້ນເດ້ ມັນດົນ. ເປັນໃຜກໍຄືກັນ. ແມ່ນ ເພາະວ່າຍັງບໍ່ໄດ້ ສົມມຸດວ່າທາງອັນມີຄົນເຮັດອື່ນ ລາງເທື່ອທາງຊ່າງນັ້ນເພິ່ນກໍອາດຈະໄລ່ໂຕນີ້ໃຫ້. ແມ່ນ ໄລ່ທີ່ວ່າຊຸມເພິ່ນເຮັດນີ້ ນີ້ແຫຼະ ເພິ່ນຊິເອົານຳເທົ່າໃດ. ປະມານນີ້ແຫຼະ ຄືເຮັດອັນນີ້ກໍມື້ດຽວເພິ່ນເຮັດກັນນະ. ວ່າເພິ່ນຊິເອົານຳເທົ່າໃດ ຍົກຕົວຢ່າງວ່າລ້ານໜຶ່ງ ແລ້ວຂ້ອຍຊິຢາກກໍຈຳເປັນຕ້ອງໄດ້ໃຫ້ເພິ່ນຫັ້ນແຫຼະເນາະ. ຫຼືວ່າທາງເອື້ອຍເພິ່ນຊິຈ່າຍໃຫ້ບໍ່ໂຕນີ້ຫັ້ນນະ ເຮົາກໍບໍ່ຈັກໄດ້ໂຕນີ້ນະ ໂຕໂຄງເກົ່ານີ້ນະ. ອໍ ໂຕເກົ່ານີ້ບໍ່? ແມ່ນ. ເຮົາກໍບໍ່ຮູ້ລາຄາອີກໂຕນີ້ເນາະ. ອັນນີ້ເຮົາເວົ້າໃນການວາງແຜນໄວ້ຫັ້ນນະ ໂຕນີ້ຫັ້ນນະ. ເພາະວ່າເຮົາຍັງບໍ່ໄດ້ຄຸຍກັບຊ່າງໂດຍຕົງໂຕນີ້ນະ. ເຮົາກໍມີແຕ່ວາງແຜນໄວ້ ເພາະວ່າເພິ່ນເຮັດແລ້ວເພິ່ນກໍໄລ່ເອົາຫັ້ນແຫຼະເນາະ ຄ່າມືເພິ່ນເນາະ. ມັນຊິໜ້ອຍຫຼາຍສ່ຳໃດເຮົາກໍຍັງບໍ່ແນ່ໃຈເດີພີ່ນ້ອງໂຕນີ້ນະ. ເພາະວ່າໃນສ່ວນເລື່ອງອັນສ່ວນຕ່າງໃນເຮືອນໃນຫຍັງນີ້ ເພິ່ນຈ່າຍເງິນກັນຮຽບຮ້ອຍແລ້ວ ໂຕອື່ນ. ແມ່ນ ໂຕອື່ນນະຈ່າຍເສັດສັບທຸກຢ່າງແລ້ວ. ຍັງເຫຼືອແຕ່ໂຕອັນເກີຍນີ້ ເກີຍນີ້ແຫຼະ. ໂອ້ ຫຼືວ່າຊ່າງເພິ່ນເບີກເງິນໄປກ່ອນບໍ່ ເຮົາກໍບໍ່ຮູ້ແລ້ວໂຕນີ້ໄດ໋ ເພາະວ່າເຮົາບໍ່ໄດ້ທຳ ບໍ່ ເບີກບໍ່ເບີກກັນແນວໃດກໍມັນເປັນສ່ວນທີ່ວ່າເພິ່ນເຮັດໄປເນາະ. ແມ່ນ. ຄຳວ່າເພິ່ນມາເຮັດຕໍ່ກໍແມ່ນໂຕເຈົ້າຖາມວ່າໂຕຊິມຸງນີ້ເທົ່າໃດເທົ່ານັ້ນເນາະ. ແມ່ນ ຂ້ອຍແຄ່ຊິມາຖາມໂຕມຸງນີ້ຊິເອົາເທົ່າໃດເທົ່ານັ້ນ. ບ່າວບອດລາວວ່າເທົ່າໃດຊະ ສົມມຸດວ່າລາວເວົ້າມື້ ສົມມຸດເດີ ໂຕນີ້ພີ່ນ້ອງ ອັນນີ້ຄືການສົມມຸດ. ຍົກຕົວຢ່າງແບບວ່າ ຖ້າວ່າ ເອົ້າ ຊ່າງສອງຊ່າງຍົກເລີກເນາະ. ແລະທີນີ້ບ່າວບອດທີ່ປະສານງານຕໍ່ນະ ເພິ່ນວ່າຢາກໄດ້ລ້ານຫ້າ. ລ້ານຫ້າ ມຸງແລ້ວກໍໃສ່ພັດລົມນີ້ແຫຼະ. ມັນກໍບໍ່ດົນດອກ ມື້ໜຶ່ງກໍແລ້ວເນາະພີ່ນ້ອງເນາະ ບາງທີກໍບໍ່ຮອດມື້ດອກ. ເພາະວ່າເຂົາຍ້າຍເບິດແລ້ວເດ້ເນາະ. ແມ່ນ ຍ້າຍໄມ້ຍ້າຍຕົງມາຫຍັງເບິດແລ້ວ. ຍ້າຍເບິດແລ້ວນະ ມີແຕ່ວ່າມຸງໄປຊື່. ແມ່ນໆ ເພິ່ນວ່າລ້ານຫ້າ. ຄືການສະເໜີຂອງບ່າວບອດກັບອ້າຍເພິ່ນ ຕອນນີ້ຫາເຮົາກໍຍັງບໍ່ໄດ້ສະຫຼຸບດອກ. ນອກຈາກທາງນັ້ນໃຫ້ຄຳຕອບວ່າຂ້ອຍບໍ່ເຮັດແລ້ວຫັ້ນນະ. ເພາະວ່າຊ່າງເພິ່ນກໍໄກ ເພາະວ່າເຮົາກໍບໍ່ໄດ້ມີເງິນຈຳນວນຊິອອກຄ່ານ້ຳມັນໃຫ້ເພິ່ນ. ແຕ່ກ່ອນບ່າວໂອລິລາວພັດມີເງິນຄ່ານ້ຳມັນໄດ໋ ມື້ລະ 50 ພັນ. ໂອ້ ໃຫ້ຊ່າງມາແຕ່ພຸ້ນຫັ້ນບໍ່? ແມ່ນ ມື້ລະ 50. ໂອ້ ທັງຊື້ຢູ່ຊື້ກິນ ຊື້ກິນກໍເງິນທາງເອື້ອຍລະເບິດ ນ້ຳມັນກໍເອື້ອຍລະເບິດ. ແບບຊື້ກັບເຂົ້າກັບນ້ຳແຕ່ລະມື້ເນາະ. ແມ່ນ ຄືເອົານ້ຳທີມງານເຮົາກິນແຕ່ລະມື້ກໍເງິນລະເບິດຫັ້ນນະ. ແລ້ວທີນີ້ເຮົາກໍຊິຄຸຍກັນໃຫ້ມັນລົງຕົວ. ເວົ້າງ່າຍໆວ່າເອົານ້ຳມັນໃຫ້ມື້ລະລິດນະເນາະ. ແມ່ນ ມື້ລະລິດ. ນີ້ແຫຼະ ເຮົາກໍເລີຍຊິຄຸຍກັນໃຫ້ມັນເສັດສິ້ນກ່ອນ ເພື່ອມັນເປັນການດີສຳລັບເຮົາຜູ້ທີ່ມາຮັບງານຫັ້ນແຫຼະ. ແມ່ນ ແລ້ວກໍທາງສອງກ້ຳສອງຝ່າຍຫັ້ນແຫຼະ. ແມ່ນໆ ໃຫ້ມັນຖືກກັນ. ແມ່ນ ຈັ່ງໃດຜິດກັນມັນບໍ່ຄັກໃດ໋. ແມ່ນ ຊິເວົ້າງ່າຍວ່າ ຄືເຮົາຢາກໃຫ້ເພິ່ນຢ່າຫັ້ນນະ ມັນກະບໍ່ຄັກ ກໍເລີຍໃຫ້ ໂດຍ ບອດໄປຄຸຍ. ກະຢາກໃຫ້ FC ເຂົ້າໃຈນຳເນາະ ແບບວ່າ ແມ່ນ ລາງເທື່ອບາງຄົນກໍຄອມເມັນກັນເຂົ້າມາ ໂອ້ຍ ເຮັດແລ້ວບັດບໍ່ແລ້ວ ຈັ່ງຊັ້ນຈັ່ງຊີ້ ກະຈອກແນວນັ້ນແນວນີ້ນະ. ແມ່ນ ໃຫ້ FC ຄິດເບິ່ງວ່າ ເຮືອນນະ ເພື່ອຊິໄດ້ຊ່ຳນີ້ນະ ງົບປະມານນະ ມັນບໍ່ໄດ້ແມ່ນນ້ອຍໆເດ້. ຂະໜາດເສົານະກໍຍັງເບິດຫຼາຍ. ແມ່ນ ຕົ້ນລະ 500,000 ເບິດຫຼາຍເດ້. ຖືວ່າຊ່ຳນີ້ນີ້ ຖືວ່າບໍ່ໄດ້ແມ່ນນ້ອຍໆ ເຮືອນ. ຈັກເທົ່າໃດ ບ່າວໂອລິສະຫຼຸບເບິດເທົ່າໃດ 75 ລ້ານແລ້ວ. ຕອນນັ້ນເນາະ ຄືວ່າບໍ່ໄດ້ລວມຄ່າຢູ່ຄ່າກິນເນາະ. ແມ່ນໆໆ ອັນນີ້ເຮົາ ເບິດຫຼາຍເຕີບ. ອັນນີ້ເຮົາກໍບໍ່ຮູ້ຫັ້ນນະພີ່ນ້ອງເອີຍ ເພາະວ່າເພິ່ນລວມກັນ ເຮົາກໍບໍ່ກ່ຽວກັນດອກກັບເຮົາຕົວນະ. ເພາະວ່າເຮົາມີໜ້າທີ່ເຂົ້າມາຖ່າຍຄລິບ. ມີແຕ່ໜ້າທີ່ອັບເດດ. ຂ້ອຍມື້ທີສອງ ມື້ນີ້ຂ້ອຍເຂົ້າມາ ຂ້ອຍກໍແຕ່ມາມື້ຍໍເຮືອນນຳກັນພຸ້ນແຫຼະ ແລ້ວຂ້ອຍກໍຫາກໍເຂົ້າມາມື້ນີ້. ຕົກມາເດືອນນີ້ຂ້ອຍກໍຫາກໍມາຖ່າຍຢູ່ນີ້ແຫຼະ ຍັງບໍ່ໄດ້ໄປທາງອື່ນເດືອນນີ້ນະ. ມີແຕ່ມານີ້. ດີແລ້ວ ມີຫຼາຍຄົນເຂົ້າມາຕໍ່ເຕີມໃຫ້ມັນແລ້ວ ເສັດສົມບູນ ຈົບເຄສນີ້ແລ້ວກໍຫວັງວ່າບັນຫາມັນກໍຊິບໍ່ເກີດຫຍັງຂຶ້ນ. ແມ່ນ ຢາກໃຫ້ມັນແລ້ວ. ມີແຕ່ວ່າໃຫ້ຊຸມເພິ່ນ ນ້ອງໆເພິ່ນຢູ່ເຢັນເປັນສຸກ ແລ້ວກໍຫາລ້ຽງຕົວເອງເປາະໆແປະໆໄປ ເບິ່ງໄປເລື້ອຍໆ ວ່າຈັ່ງໃດກໍເນາະ. ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງຕະຫຼອດໄດ໋ ນ້ອງແຕນ ເພິ່ນບໍ່ໄດ້ປະໄດ໋ ຄືເປັນເລື່ອງເປັນລາວຊິເພິ່ນກໍເບິ່ງຢູ່. ຫຼາຍຄົນເນາະ. ແມ່ນ ເພິ່ນເບິ່ງຕະຫຼອດ. ມີແຕ່ວ່າ ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ຄລິບນີ້ເຮົາກໍຊິໄດ້ຂໍໂຕຈົບ ແລະຊິໄດ້ກັບແຫຼະພີ່ນ້ອງເນາະ. ຈັ່ງໃດກໍ ໂດຍ ຢູ່ດີມີແຮງເນາະ ວ່າແອນເນາະ. ໂດຍ ສະບາຍດີ. ສະບາຍດີ.